ໂອເຄເນາະທຸກຄົນ ຍິນດີຕ້ອນຮັບເຂົ້າສູ່ລາຍການສາຍເກມເມີ ແລະ ຕອນນີ້ເຮົາຢູ່ກັນໃນເກມໂມບາຍເລເຈນນັ້ນເອງ ແລະ ຕອນນີ້ເຮົາຢູ່ໃນໜ້າຂອງຜູ້ທີ່ຈະມາຫຼິ້ນກັບເຮົາໃນ EP 2 ນີ້ແຫຼະ ກໍຄືປູເປ້ເນາະ. ລາວຊື່ວ່າປູເປ້ ຊື່ໃນເກມກໍປູເປ້ _369 ນັ້ນເອງ ໃສ່ຫຼິ້ນ 369 ຫຼາຍເນາະ. ອັນນີ້ທີ່ບອກວ່າກູ ເອົາເວົ້າຕົງໆນະ ກູອັດຄລິບໄປ ກູລືມເປີດໄມ ຕອນເປີດລາຍການ ກູລືມເປີດໄມ ຊັ້ນກໍເລີຍຕ້ອງໄດ້ແບບມາອັດໃໝ່ ເລີຍວ່າ ຈັ່ງຊີ້ແຫຼະ ເປີດຊີ້ແຫຼະ ເປີດຊີ້ແຫຼະ ງ່າຍໆ ສູເຂົ້າມາເບິ່ງ ສູບໍ່ໄດ້ຕ້ອງການຫຍັງດອກ ສູຕ້ອງການແຕ່ວາບເທົ່ານັ້ນແຫຼະ. ໂອເຄເນາະ ດຽວຈະເປັນຈັ່ງໃດກໍເຂົ້າໄປເບິ່ງໃນເກມກັນເລີຍ ດຽວກູຈະຕັດເຂົ້າໄປໃນເກມເລີຍເດີ. ໂອເຄ ຕອນນີ້ເຮົາມາຢູ່ກັນໃນເກມແລ້ວ. ເປ້ໄປໃສລະ? ໄປເລນກາງວະ ເປ້. ເລນກາງເລີຍ. ເປ້ ເຂົາມີຫຍັງຊິສາລະພາບເປ້. ສາລະພາບຫຍັງ? ເຂົາລືມເປີດໄມກີ້ນີ້. ໂອ້ຍ ສົມ ສະໝໍເປັນມິດໆໄປ. ບໍ່ແມ່ນ ເຂົາລືມເປີດໄມໃສ່ໂປຣແກຣມອັດ ຮຽບຮ້ອຍ. ເອີຍ ຊິມີຍາດບັບເອົາວະ. ບໍ່ເຂົ້າໃຈວ່າເຮລີມັນຕ້ອງມາກັບບັບບໍ່? ໂອ້ຍ ປ້ອມ ລົງຢ່າງໄວເລີຍນີ້. ເປ້ ຢ່າງທີ່ເຈີແຕ່ຄົນຊື່ເປ້ວ່າຊ່ວງນີ້. ໂອ້ ເປັນຫຍັງເຈົ້າຈຶ່ງຊື່ເປ້? ບໍ່ຮູ້ເດ້. ບໍ່ຮູ້. ແມ່ຕັ້ງໃຫ້ຕິ? ແມ່ຕັ້ງໃຫ້. ແຕ່ວ່າຄົນຊື່ເປ້ນີ້ຈະໜ້າຮັກແດ່ເນາະ. ເຮີ້ຍ ເຂົາວ່າເຂົາຄືຫຼິ້ນ. ດຽວໆໆ ຈູ້ຫຼົງ ຄືໄປຈັ່ງຊັ້ນວະ. ຕາຍ. ຕໍ່ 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 ຕໍ່ໄດ້ ຕໍ່ໄດ້ ສັງ ຖອຍ. ຕອນນີ້ເປັນຈັ່ງໃດ? ສະຖານະເປັນຈັ່ງໃດຕອນນີ້? ໂສດ. ໂສດ. ອໍ ມີຫວັງລະກູ. ປວດຖີບ. ໂອເຄ. ໂອ້ ສະກິນຢ່າງແຈ່ມເລີຍ. ເອົາ ຄືບໍ່ຕຳ? ອໍ ເມື່ອກີ້ມັນເປັນການຊ້ອມແມ່ນບໍ່? ແບບ ທີ່ຈິງຢາກຕຳໃດກໍໄດ້ແມ່ນບໍ່? ວອມ ແຕ່ຢາກລອງເດ້ວ່າແມ່ນກຳແພງ ວອມກ່ອນ ວອມກ່ອນ ວ່າມັນຊິແຂງປານໃດ. ເປ້ ເປ້ ສະຕັນມັນເປ້. ສວຍ. ຕາຍ ຕາຍ ຕາຍ. ອຸ້ຍ ໜ້ອຍດຽວ. ອຸ້ຍ ອຸ້ຍ ອາລູກາດເອົາລອດ. ບໍ່ແມ່ນອອບເທົາ ບໍ່ແມ່ນເອົາລອດ. ມັນເບິດສະກິວແລ້ວ. ຕາຍໄປຊະ. ໂອ້ຍ ບໍ່ຕາຍ. ອີ່ຫຍັງວະ? ບໍ່ຕາຍເລີຍ. ຖອຍກ່ອນເລີຍ. ເອົາ ຕາຍ ຕາຍ. ດຽວເຂົາບັງໃຫ້ ດຽວເຂົາບັງໃຫ້ ດຽວເຂົາປົກປ້ອງເພິ່ນເອງ. ເປ້ ມີແຟນຄົນແລກຕອນໃດ? ຫຶ? ຮັລໂຫຼ ມິດເລີຍ ເຈອຄຳຖາມ. ປະມານຢູ່ ມ.4 ປະ. ອໍ ຢູ່ ມ.4 ມ.4 ມີແຟນແລ້ວໃດ? ມ.4 ນີ້ ມີແລ້ວ. ເອົາ ລາວເບີດນີ້ຊັ້ນນະ. ເຂົາອະ ໂອ້ ເຂົາມີຄົນແລກ ປ.3 ພຸ້ນແຫຼະ. ໂອ້ ສົມມຸດວ່າເປ້ມີໂອກາດແບບແຟນພາໄປຫຼິ້ນນະ ຢາກໄປຫຼິ້ນໃສ ລະຫວ່າງທະເລກັບພູເຂົາ? ໄປທະເລ. ທະເລ. ເປັນຫຍັງຄືໄປທະເລວະ? ເຂົາມັກວິວມັນ. ອໍ ພູເຂົາເດ? ພູເຂົາວິວງາມວະ? ກໍງາມຄືກັນ ແຕ່ແບບຕົວເຂົາ ເຂົາມັກທະເລກວ່າ. ມັກທະເລວະ? ທະເລສີດຳເດ? ເປ້ມັກຜົມຍາວຫຼືຜົມສັ້ນ? ແບບຜົມຕົວເອງອະນະ. ມັກຜົມສັ້ນ. ຄັນຜົມແຟນເດ? ມັກແຟນຜົມຍາວຫຼືຜົມສັ້ນ? ບໍ່ຍາວປານໃດ. ບໍ່ຍາວປານໃດ ສະແດງວ່າຜົມສັ້ນແມ່ນບໍ່? ແມ່ນ ແມ່ນ. ອໍ ດຽວຂ້ອຍຊິໄປຕັດຜົມກ່ອນມື້ອື່ນນະ. ເອົາ ເຈົ້າຜົມຍາວເຫາະ? ອຸ້ຍ ເກີນໄປ ອາລູກາດ ມັນເກີນໄປ. ນີ້ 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 ຂ້າມັນເລີຍ. ຂ້າມັນ ຂ້າມັນເລີຍ. ອີກໜ້ອຍດຽວ ຕາຍ. ອູ້ ເອົາ ຕາຍ. ປ້ອມຍິງ. ກຳລັງວ່າ ເມື່ອກີ້ນີ້ເຂົາມິດບໍ່ແມ່ນຫຍັງໃດ ຕັ້ງໃຈຫຼິ້ນກີ້ນີ້. ເປ້ມີອັນຕີແລ້ວ ເປ້ກັບບ້ານກໍໄດ້. ດຽວເຂົາຊິຂີ່ເປ້ ເອີຍ ຂີ່ລົດນຳເປ້ໄປ. ເຂົາຊິບໍ່ພາຕຳກຳແພງວະນີ້? ຕຳຫຍັງກໍໄດ້ແຫຼະ ຄັນເພິ່ນຈະພາເຂົາຕຳ. ເປ້ມັກຜູ້ຊາຍຕື້ຫຼືມັກຜູ້ຊາຍຈອຍ? ແມ່ນບໍ່ ດຽວ ມັກຜູ້ຊາຍຕຸ້ຍຫຼືມັກຜູ້ຊາຍຈ່ອຍ? ຄົນຕຸ້ຍ. ອໍ ມັກຄົນຕຸ້ຍ. ຈົບລະ ຂ້ອຍຊິໄປກິນຢາຕຸ້ຍກ່ອນຊັ້ນ. ເປັນຫຍັງຄືມັກຕຸນຕຸ້ຍ? ເປັນຕາແພງ. ຕາແພງ ອໍ ແບບຄ້າຍໆແບບ ຕິ fucking hero. ວ້າວ. ເອົາ ຕາຍນີ້ບາດັງ. ເອົາ ຕາຍ. ເອົາ ຕາຍ ເອົາຊື່ໆ ຂ້ອຍບໍ່ທັນເຮັດຫຍັງຊ້ຳກິນ. ໂຫ ໂຫດອີກ. ບໍ່ໄດ້ໂຫດ ທຳມະດາ ຄັນໂຫດແຕ່ຢູ່ນີ້ແຫຼະ ຂ້ອຍນະ. ນີ້ ເຂົາຊິແທງ ເຂົາຊິແທງໃຫ້ ຂ້າມມາເລີຍ. ຈ້າ. Triple kill ເລີຍ. ອຸ້ຍ ບໍ່ຕາຍຫວາ ມັນແລ່ນ ແລ່ນເກັ່ງ. ດຸ. ໂອ້ຍ ເຂົາເກືອບຕາຍ ເອີຍ. ເຂົາໄດ້ດູດເລືອດລະ. ອັນນີ້ເປັນຄຳຖາມຍອດຮິດເລີຍ ແປັບໜຶ່ງ ຖ້າເຂົາແປັບໜຶ່ງ ຜູ້ຊາຍຫຼໍ່ກັບຜູ້ຊາຍລວຍ. ເອົາວະ ມີແຕ່ດົນເຕີບວະ ດຽວເປ້ຖ້າເຂົາກ່ອນ ຂັບລົດໄປຕຳພ້ອມກັນ. ດຽວພາໄປຕຳກຳແພງ. ຈ້າ ຕຳລອດກໍໄດ້ ຕຳມັນຫັ້ນແຫຼະ ຕຳອາລູກາ. ໂອ້ MVP ວ່ະ 12-2-5 ທຸກຄົນ ຢ່າງໂຫດເລີຍນີ້. ໂອເຄ ກໍຈົບໄປແລ້ວສຳລັບການເປີດວາບຜູ້ສາວເນາະ. EP ນີ້ເປັນ EP 2 ແລ້ວ ກໍຄືປູເປ້ 69 ເນາະ ທີ່ມາຫຼິ້ນກັບເຮົາ ຄືຫຼິ້ນຈອນສາມ ວ່າໂຄດໂຫດ ສາມ very good ເລີຍ. ຄ່າເຣດຕິງຢູ່ທີ່ 9.4 ກໍເປັນອັນດັບສອງເນາະ ເປັນຮອງຈາກໄຊນັ້ນ. ຄາລີ AFK ກໍຕ້ອງແບນແມ່ງ ຄົນ AFK ນີ້ບໍ່ຕ້ອງເອົາມັນໄວ້. ເປີດວາບໃຜແດ່? ເປ້ ໄຊຍະວົງ. ປູເປ້ ໄຊຍະວົງ. ອໍ ປູເປ້ ໄຊຍະວົງເນາະ. ໂອເຄ ຈ້າ ຂອບໃຈເດີ ດຽວໂອກາດໜ້າເຈີກັນໃໝ່ ບາຍບາຍ. ໂອເຄເນາະ ສຳລັບ EP 2 ກໍຈົບໄປແລ້ວເນາະ. ບອກເລີຍວ່າແມ່ງເຟວໜ້ອຍໜຶ່ງວ່າ ແມ່ງ ປະເດັນຄືບໍ່ໄດ້ຢອດມຸກ ແລ້ວແມ່ງທີ່ບໍ່ໄດ້ຢອດມຸກຫັ້ນ ຍ້ອນວ່າກູເຈັບຫົວ ຍ້ອນວ່າຕົ້ນຄລິບກູລືມເປີດໄມ ກູຕ້ອງໄດ້ກັບໄປພາກອີກ ເປີດອັນລາຍການຫັ້ນນະ. ໂອ້ຍ ແຕ່ບໍ່ເປັນຫຍັງເນາະ ແຕ່ເຮົາໄດ້ 10 ຄຳຖາມມື້ນີ້ທີ່ເຮົາຖາມ. ໂອເຄ ໂອເຄ ບໍ່ເປັນຫຍັງດອກ ກູວ່າສ່ວນ ໄປມາເບິ່ງກູຫຼິ້ນເນາະ ສູຕ້ອງການວາບຫຼາຍ ສູຈຶ່ງມາເບິ່ງກູນະ. ເອົ້າ ຈັ່ງໃດກໍຝາກກົດໄລກົດແຊແດ່ເດີ ຝາກກົດຕິດຕາມ Subscribe YouTube ແດ່ ກົດຕິດຕາມເພຈ Facebook ເດີ. ໂອເຄ ບາຍບາຍ ດຽວຖ້າເບິ່ງ EP 3 ຕໍ່ໄປ.